ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 23 ຕຸລາ ປີ 2025 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ປະເມີນການປະຕິບັດຂອບວຽກການຮ່ວມມືເພື່ອພັດທະນາແບບຍືນຍົງ. ກອງປະຊຸມລະດັບສູງຂອງຄະນະກຳມະການຊີ້ນຳຮ່ວມໃນຂອບວຽກການຮ່ວມມືເພື່ອການພັດທະນາແບບຍືນຍົງ ລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການສະຫະປະຊາຊາດປະຈຳລາວ ໄລຍະປີ 2022 ຫາ 2026 ຈັດຂຶ້ນໃນວັນທີ 21 ຕຸລາ 2025 ໂດຍການເປັນປະທານຮ່ວມຂອງທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ແລະ ທ່ານ ບັກໂຄເດຍ ເບີຄານອບ ຜູ້ປະສານງານອົງການສະຫະປະຊາຊາດປະຈຳລາວ, ມີຜູ້ຕາງໜ້າຈາກບັນດາກະຊວງ, ອົງການທຽບເທົ່າ, ກະຊວງທີ່ກ່ຽວຂ້ອງ ແລະ ບັນດາອົງການເຄືອຂ່າຍສະຫະປະຊາຊາດເຂົ້າຮ່ວມ ເພື່ອຮັບຮອງດ້ານຫຼັກການບົດລາຍງານການປະເມີນການຈັດຕັ້ງປະຕິບັດຂອບວຽກການຮ່ວມມືເພື່ອການພັດທະນາແບບຍືນຍົງ ລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການສະຫະປະຊາຊາດສົກປີ 2022 ຫາ 2026 ນຳສະເໜີບັນດາຄຳຕອບເປັນທາງການຂອງສະຫະປະຊາຊາດ ຕໍ່ບັນຫາຂໍ້ສະເໜີທີ່ລະບຸໃນບົດປະເມີນຂອງຂອບການຮ່ວມມື ທົບທວນຄືນກ່ຽວກັບແຜນວຽກຮ່ວມປະຈຳປີ 2025 ແລະ ບຸລິມະສິດສຳລັບປີ 2026. ພ້ອມກັນນັ້ນ, ໃນກອງປະຊຸມກໍໄດ້ມີການຮ່ວມກັນປຶກສາຫາລື ເພື່ອສືບຕໍ່ຈັດຕັ້ງປະຕິບັດວຽກງານໃນຂອບການຮ່ວມມືດັ່ງກ່າວ ທີ່ເປັນກົນໄກສຳຄັນໃນການຊຸກຍູ້ ແລະ ການສົ່ງເສີມການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ບັນດາແຜນພັດທະນາຂອງລັດຖະບານ ໃຫ້ສຳເລັດຕາມຄາດໝາຍ, ຄຽງຄູ່ກັບຄວາມສອດຄ່ອງກັບເປົ້າໝາຍການພັດທະນາແບບຍືນຍົງ ແລະ ວາລະ 2030 ເພື່ອຮັບປະກັນການອອກຈາກສະຖານະພາບດ້ອຍພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວໄດ້ຢ່າງລົງລຽນ, ມີຄຸນນະພາບ ແລະ ຍືນຍົງ ແລະ ຮັບປະກັນວ່າຈະບໍ່ກັບມາສະຖານະພາບເກົ່າອີກ. ກອງປະຊຸມດັ່ງກ່າວໄດ້ປຶກສາຫາລືແຜນງານຈຸດສຸມການຮ່ວມມືໃນສີ່ຂົງເຂດບຸລິມະສິດ ກໍຄື ການເປັນຢູ່ທີ່ດີຂອງປະຊາຊົນ, ຄວາມຈະເລີນຮຸ່ງເຮືອງໂດຍລວມ, ການຄຸ້ມຄອງບໍລິຫານລັດ ແລະ ລັດແຫ່ງກົດໝາຍ, ສິ່ງແວດລ້ອມການປ່ຽນແປງດິນຟ້າອາກາດ ແລະ ຄວາມສາມາດໃນການປັບຕົວ ຈະເປັນບ່ອນອີງສຳຄັນໃນການສືບຕໍ່ຈັດຕັ້ງປະຕິບັດຂອບການຮ່ວມມື ເພື່ອການພັດທະນາແບບຍືນຍົງ ລະຫວ່າງລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການສະຫະປະຊາຊາດໃນຕໍ່ໜ້າ. ລະນຶກວັນສ້າງຕັ້ງສະມາຄົມນັກປະພັດລາວຄົບຮອບ 35 ປີ ພ້ອມປະກາດຜົນລາງວັນສີໄຮ. ພິທີລະນຶກວັນສ້າງຕັ້ງສະມາຄົມນັກປະພັດລາວຄົບຮອບ 35 ປີ ວັນທີ 22 ຕຸລາ 1990 ຫາ 22 ຕຸລາ 2025 ປະກາດຜົນການຕັດສິນລາງວັນສີໄຮ ປະຈຳປີ 2024 ປີ 2025 ແລະ ລາງວັນວັນນະກຳແມ່ນ້ຳຂອງປີ 2022 ຈັດຂຶ້ນໃນວັນທີ 22 ຕຸລາ 2025 ຢູ່ກົມວັນນະຄະດີພິມຈຳໜ່າຍ, ໂດຍມີທ່ານນາງ ຈັນເພັດ ຄຳຟອງ ຫົວໜ້າກົມວັນນະຄະດີພິມຈຳໜ່າຍ ກະຊວງວັດທະນະທຳການທ່ອງທ່ຽວ, ທ່ານ ທອງໃບ ໂພທິສານ ປະທານສະມາຄົມນັກປະພັນລາວ ພ້ອມດ້ວຍຄະນະບໍລິຫານງານສະມາຄົມນັກປະພັນລາວ, ສິລະປິນສາຂາວັນນະກຳ, ນັກປະພັນ, ນັກກະວີອາວຸໂສໜຸ່ມນ້ອຍ, ຕະຫຼອດທັງຜູ້ສົ່ງບົດກວດສອບເຂົ້າຮ່ວມ. ໂອກາດນີ້, ທ່ານ ທອງໃບ ໂພທິສານ ກ່າວວ່າ, ສະມາຄົມນັກປະພັນລາວໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 22 ຕຸລາ 1990 ທີ່ນະຄອນຫຼວງວຽງຈັນ, ມາຮອດມື້ນີ້ກໍມີອາຍຸຄົບຮອບ 35 ປີ. ຕະຫຼອດໄລຍະເວລາສາມທົດສະວັດເຄິ່ງ, ສະມາຄົມນັກປະພັນລາວໄດ້ຮັບການເຕີບໃຫຍ່ຂະຫຍາຍຕົວຢ່າງຮອບດ້ານ, ທາງດ້ານການຊີ້ນຳນຳພາ, ທາງດ້ານການຈັດຕັ້ງ, ທາງດ້ານວິຊາສະເພາະ, ການພົວພັນຮ່ວມມືກັບຕ່າງປະເທດ, ເຊິ່ງຜົນງານການປະພັນຂອງບັນດານັກປະພັນ, ນັກກະວີ ທັງຮຸ່ນອາວຸໂສ ແລະ ໜຸ່ມນ້ອຍ ລ້ວນແຕ່ໄດ້ມີບົດບາດສຳຄັນ ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ທັງເຊື່ອມໂຍງເຂົ້າກັບພາກພື້ນ ແລະ ສາກົນຢ່າງຕັ້ງໜ້າ. ພ້ອມທັງຮຽກຮ້ອງມາຍັງຄະນະບໍລິຫານງານສະມາຄົມນັກປະພັນລາວ ຈົ່ງພ້ອມກັນສືບຕໍ່ການຈັດຕັ້ງປະຕິບັດວຽກງານຂອງສະມາຄົມນັກປະພັນລາວ ໃຫ້ກ້າວເດີນໄປຂ້າງໜ້າ ດ້ວຍຜົນສຳເລັດໃໝ່ໃຫຍ່ກວ່າເກົ່າໃນຊຸມປີຕໍ່ໜ້າ. ໃນພິທີຍັງໄດ້ມີການປະກາດຜົນການຕັດສິນລາງວັນສີໄຫ້ ລາງວັນວັນນະກຳສ້າງສັນສຸດຍອດແຫ່ງອາຊຽນປະຈຳປີ 2024 ປີ 2025 ແລະ ລາງວັນວັນນະກຳແມ່ນ້ຳຂອງປີ 2022, ລາງວັນວັນນະກຳສ້າງສັນດີເດັ່ນຂອງບັນດາປະເທດລຸ່ມແມ່ນ້ຳຂອງ, ໂດຍລາງວັນສີໄຫ້ປະຈຳປີ 2024 ແມ່ນທ່ານ ປັນຍາ ພັນທະພານິດ ຈາກນະວະນິຍາຍ ດອກໄມ້ໃນກາບລະເບີດ, ສ່ວນລາງວັນສີໄຫ້ປະຈຳປີ 2025 ແມ່ນທ່ານ ບຸນທະວີ ກົມພະພັນ ຈາກບົດກະວີ ແຜ່ພັນລາຍຈາກປາຍມືແມ່, ສ່ວນຜູ້ທີ່ໄດ້ຮັບລາງວັນວັນນະກຳແມ່ນ້ຳຂອງປີ 2022 ມີສອງທ່ານຄື ທ່ານ ປະສົງ ວົງຄຳຈັນ ຈາກນະວະນິຍາຍ ໂທລະໂຄ່ງ ແລະ ທ່ານ ສຸລິ ເດດບົງພັນ ບົດກະວີ ຖອນຄຳສອນຂອງປູ່. ກອງປະຊຸມໃຫຍ່ຄັ້ງທີ 5 ສະມາຄົມສະຖາປະນິກວິສະວະກອນໂຍທາລາວ. ກອງປະຊຸມໃຫຍ່ຄັ້ງທີ 5 ສະມາຄົມສະຖາປະນິກວິສະວະກອນໂຍທາລາວ ຈັດຂຶ້ນວັນທີ 21 ຕຸລາ 2025 ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານ ວົງໄພ ບູນມະນີ ປະທານສະມາຄົມສະຖາປະນິກວິສະວະກອນໂຍທາລາວ, ມີທ່ານ ລິຕາ ຂັດທິຍະ ຮອງລັດຖະມົນຕີກະຊວງໂຍທາທິການຂົນສົ່ງ, ມີບັນດາຫົວໜ້າ, ຮອງຫົວໜ້າກົມພະແນກໂຍທາທິການຂົນສົ່ງນະຄອນຫຼວງວຽງຈັນ, ຄະນະ ແລະ ສະມາຊິກເຂົ້າຮ່ວມ. ໃນກອງປະຊຸມ, ທ່ານ ວົງໄພ ບູນມະນີ ໄດ້ຂຶ້ນຜ່ານບົດລາຍງານຜົນສຳເລັດການຈັດຕັ້ງປະຕິບັດວຽກງານແຕ່ປີ 2023 ຫາ 2025 ແລະ ວາງທິດທາງແຜນການປີ 2026 ຫາ 2030 ເຊິ່ງເຫັນວ່າເປັນອົງກອນທາງວິຊາຊີບສະຖາປັດຕະຍະກຳ, ວິສະວະກຳໂຍທາ ຢູ່ພາຍໃຕ້ການຊີ້ນຳໂດຍກົງຈາກກະຊວງໂຍທາທິການຂົນສົ່ງ, ໂດຍມີທ່ານລັດຖະມົນຕີກະຊວງໂຍທາທິການຂົນສົ່ງ ເປັນປະທານກິດຕິມະສັກສະມາຄົມສະຖາປະນິກວິສະວະກອນໂຍທາລາວ. ຕະຫຼອດໄລຍະ 3 ປີ, ຄະນະບໍລິຫານງານຊຸດທີ 4 ໄດ້ມຸ່ງໝັ້ນໃນພາລະໜ້າທີ່ຂອງຕົນ, ໂດຍມີວັດຖຸປະສົງເພື່ອປົດລັອກສີ່ດ້ານປະກອບມີ: ປົດລັອກສິ່ງທີ່ບໍ່ຮູ້, ປົດລັອກສິ່ງທີ່ບໍ່ຊັດເຈນ, ປົດລັອກເພື່ອການຮ່ວມມື ແລະ ປົດລັອກສູ່ໂອກາດ. ສ່ວນວິໄສທັດພ້ອມກັນພັດທະນາສະມາຄົມສະຖາປະນິກວິສະວະກອນໂຍທາລາວ ໃຫ້ເຂັ້ມແຂງເພື່ອປະກອບສ່ວນສ້າງສະຖາປັດຕະຍະກຳ ແລະ ໂຄງລ່າງພື້ນຖານ ເພື່ອຕົວເມືອງທີ່ໜ້າຢູ່ ແລະ ຍືນຍົງ. ສຳລັບພາລະກິດພັດທະນາໃຫ້ເປັນໃຈກາງໃນການເຕົ້າໂຮມບັນດາສະຖາປະນິກ ແລະ ວິສະວະກອນໂຍທາລາວ ທີ່ມີຄວາມສາມາດໃນການແຂ່ງຂັນ, ມີຄວາມສາມັກຄີ, ມີຈັນຍາບັນດີ, ສາມາດເຊື່ອມຈອດກັບສາກົນ, ມີມາດຕະຖານເຕັກນິກດີ ແລະ ທັນສະໄໝ. ນອກນີ້ຍັງໄດ້ກຳນົດຄ່ານິຍົມຂອງອົງກອນຕົນຄື ເປັນສູນກາງພັດທະນາ, ສາມາດແຂ່ງຂັນ, ຮ່ວມມື, ມີສ່ວນຮ່ວມ ແລະ ທັນສະໄໝ, ໄດ້ຜັນຂະຫຍາຍແຜນຍຸດທະສາດໃຫ້ເປັນແຜນວຽກຈຸດສຸມຫ້າແຜນງານ, ເຊິ່ງປະກອບດ້ວຍແຜນງານວ່າດ້ວຍການສ້າງໃຫ້ເປັນຈຸດສູນກາງທາງດ້ານວິຊາຊີບ ແລະ ໂຄສະນາເຜີຍແຜ່, ແຜນງານວ່າດ້ວຍການສ້າງໃຫ້ມີມາດຕະຖານ, ມີຄວາມສາມາດໃນການແຂ່ງຂັນ ແລະ ມີຄວາມຍືນຍົງ, ແຜນງານວ່າດ້ວຍການສ້າງໃຫ້ມີການເຊື່ອມໂຍງຮ່ວມມື ແລະ ການມີສ່ວນຮ່ວມ, ແຜນງານວ່າດ້ວຍການປະກອບສ່ວນເຂົ້າໃນວຽກງານພັດທະນາຂອງລັດຖະບານ ແລະ ສັງຄົມ ແລະ ແຜນງານວ່າດ້ວຍການສົ່ງເສີມການສຶກສາຮຽນຮູ້ທີ່ທັນສະໄໝ. ໂດຍລວມແລ້ວ, ການຈັດຕັ້ງປະຕິບັດແຕ່ລະແຜນງານມີຜົນສຳເລັດເປັນກ້າວໆ. ສຳລັບທິດທາງແຜນການໃນ 5 ປີຕໍ່ໜ້າ, ຈະສືບຕໍ່ຜັນຂະຫຍາຍແຜນຍຸດທະສາດການພັດທະນາ, ຜັນຂະຫຍາຍໝາກຜົນຂອງວຽກງານດ້ານຕ່າງໆ ທີ່ໄດ້ຈັດຕັ້ງປະຕິບັດໃນຜ່ານມາ ເຂົ້າໃນລວງເລິກ, ໂດຍກຳນົດສີ່ທິດທາງລວມ ແລະ 12 ແຜນງານຈຸດສຸມໃນການພັດທະນາ ແລະ ບໍລິຫານງານ, ໂດຍເສີມຂະຫຍາຍພາລະບົດບາດ, ຄວາມສຳຄັນ ແລະ ໜ້າທີ່ ໃຫ້ເຂົ້າເຖິງນັກສະຖາປະນິກ ແລະ ວິສະວະກອນໂຍທາລາວໃນຂອບເຂດທົ່ວປະເທດ ແລະ ອື່ນໆ. ນອກນີ້, ກອງປະຊຸມຍັງໄດ້ຜ່ານ ແລະ ຮັບຮອງເອົາກົດລະບຽບສະບັບປັບປຸງປີ 2025, ມອບໃບຍ້ອງຍໍໃຫ້ຄະນະບໍລິຫານງານຊຸດທີ 4 ທີ່ມີຜົນງານດີເດັ່ນ, ປ່ອນບັດຄັດເລືອກເອົາຄະນະບໍລິຫານງານຊຸດທີ 5 ມີຜູ້ລົງສະໝັກ 25 ທ່ານ, ເລືອກເອົາ 15 ທ່ານ, ໂດຍກອງປະຊຸມຄັ້ງປະຖົມມະລຶກໄດ້ເລືອກເອົາທ່ານ ພັດທະນາ ສິມມາລະວົງ ເປັນປະທານສະມາຄົມສະຖາປະນິກວິສະວະກອນໂຍທາລາວ, ທ່ານ ທະນູສອນ ວົງປະເສີດ, ທ່ານ ຄຳຮູ້ ສາວພູວົງ ແລະ ທ່ານນາງ ວິສາພອນ ອິນທິລາດ ເປັນຮອງປະທານສະມາຄົມສະຖາປະນິກວິສະວະກອນໂຍທາລາວ. ກອງປະຊຸມສຳມະນາພິເສດການສົ່ງເສີມທຸລະກິດກະສິກຳລາວ ຈະຈັດຂຶ້ນໃນທ້າຍເດືອນຕຸລານີ້. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຮ່ວມກັບສະມາຄົມທຸລະກິດກະສິກຳລາວ ໄດ້ຈັດພິທີຖະແຫຼງຂ່າວກອງປະຊຸມສຳມະນາພິເສດການສົ່ງເສີມທຸລະກິດກະສິກຳລາວ ໃນວັນທີ 22 ຕຸລາ 2025 ທີ່ສະພາການຄ້າ ແລະ ອຸດສາຫະກຳແຫ່ງຊາດ ເປັນກຽດຖະແຫຼງຂອງທ່ານ ບຸນເລີດ ຫຼວງປະເສີດ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ພ້ອມດ້ວຍຄະນະ, ມີຫົວໜ່ວຍທຸລະກິດ ແລະ ສື່ມວນຊົນເຂົ້າຮ່ວມ. ທ່ານ ບຸນເລີດ ຫຼວງປະເສີດ ໄດ້ຖະແຫຼງວ່າ ເພື່ອຜັນຂະຫຍາຍ ແລະ ຈັດຕັ້ງປະຕິບັດຕາມນະໂຍບາຍພັດທະນາເສດຖະກິດສັງຄົມ, ໂດຍສະເພາະແມ່ນວຽກງານຊຸກຍູ້ສົ່ງເສີມການຜະລິດກະສິກຳພາຍໃນ, ທົດແທນການນຳເຂົ້າ ແລະ ການຜະລິດເພື່ອສົ່ງອອກ. ພ້ອມດຽວກັນນັ້ນ ກໍເພື່ອຊຸກຍູ້ສົ່ງເສີມສ້າງຄວາມເຂັ້ມແຂງຜູ້ປະກອບການ, ຫົວໜ່ວຍທຸລະກິດ ໃຫ້ມີການຂະຫຍາຍຕົວແບບຍືນຍົງ. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຮ່ວມກັບສະມາຄົມທຸລະກິດກະສິກຳລາວ ຈະໄດ້ມີການຈັດກອງປະຊຸມສຳມະນາພິເສດ ການສົ່ງເສີມທຸລະກິດກະສິກຳລາວ ໂດຍໄດ້ຮັບການສະໜັບສະໜູນຈາກທະນາຄານພັດທະນາອາຊີ, ຈະໄດ້ຈັດຂຶ້ນໃນວັນທີ 31 ຕຸລາ 2025 ທີ່ສູນຮ່ວມມືສາກົນ ແລະ ຝຶກອົບຮົມ ITCC ຈະດຳເນີນເປັນເວລາ 1 ວັນ. ພາຍໃນງານຈະໄດ້ເຊື້ອເຊີນແຂກຈາກພາກລັດ, ອົງການຈັດຕັ້ງສາກົນ, ສະພາການຄ້າ ແລະ ອຸດສາຫະກຳ 18 ແຂວງ, ສະມາຄົມທຸລະກິດ, ກຸ່ມກະສິກຳແຕ່ລະຂະແໜງ, ກຸ່ມຕະຫຼາດ, ທະນາຄານ, ສະຖາບັນການເງິນ, ສະຫະກອນ, ຫົວໜ່ວຍທຸລະກິດກະສິກຳ ແລະ ພາກສ່ວນອື່ນໆ ທີ່ຕິດພັນກັບຕ່ອງໂສ້ທຸລະກິດກະສິກຳ. ຄາດຄະເນຈະມີຜູ້ເຂົ້າຮ່ວມປະມານ 300 ທ່ານ. ຈຸດປະສົງຫຼັກໃນການຈັດງານກໍເພື່ອປຶກສາຫາລືກ່ຽວກັບວິທີການນຳໃຊ້ໂອກາດໃໝ່ເຫຼົ່ານີ້ ຊ່ວຍໃຫ້ທຸລະກິດກະສິກຳຂອງລາວເຕີບໂຕຂະຫຍາຍຕົວ, ປຶກສາຫາລືທຸລະກິດຂະແໜງກະສິກຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ສູ່ຕະຫຼາດສາກົນໃນອະນາຄົດ, ສົນທະນາກ່ຽວກັບການປຶກສາຫາລືເພື່ອແກ້ໄຂຂໍ້ຄົງຄ້າງ ແລະ ສິ່ງທ້າທາຍຕໍ່ອຸປະສັກຂອງທຸລະກິດກະສິກຳລາວທີ່ມີຢູ່ໃນປັດຈຸບັນ ແລະ ຕໍ່ໜ້າ. ໃນພາກເຊົ້າຈະມີການສົນທະນາຫຼາຍບັນຫາ ແລະ ຫຼາຍຫົວຂໍ້ທີ່ກ່ຽວຂ້ອງກັບການສ້າງຄວາມເຂັ້ມແຂງໃຫ້ກັບທຸລະກິດກະສິກຳແບບເປີດ ເພື່ອແລກປ່ຽນແນວຄວາມຄິດ ແລະ ມຸມມອງຂອງທຸລະກິດກະສິກຳລາວ. ໃນພາກບ່າຍ, ພວກເຮົາຈະໄດ້ນຳເອົາຜົນໄດ້ຮັບຈາກການສົນທະນາໃນພາກເຊົ້າມາລາຍງານໃຫ້ກັບບັນດາກະຊວງທີ່ກ່ຽວຂ້ອງ ແລະ ຄູ່ຮ່ວມງານທີ່ສຳຄັນ ເພື່ອສ້າງແຜນຍຸດທະສາດທີ່ຊັດເຈນໃນການສ້າງກົນໄກການປະສານງານ ເພື່ອອຳນວຍຄວາມສະດວກໃຫ້ກັບທຸລະກິດກະສິກຳລາວ. ນອກຈາກນີ້, ຍັງຈະໄດ້ມີພິທີເຊັນສັນຍາສະໜອງທຶນໃຫ້ໂຄງການຈຸດສຸມຜະລິດສິນຄ້າຫຼຸດຜ່ອນການນຳເຂົ້າ ລະຫວ່າງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ສະມາຄົມທຸລະກິດກະສິກຳລາວ, ກອງທຶນສົ່ງເສີມການຜະລິດສິນຄ້າລາວ, ກົມສົ່ງເສີມຈຸນລະວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ. ຄາດຄະເນຜົນໄດ້ຮັບຈາກສຳມະນາພິເສດ ແມ່ນການກຳນົດທິດທາງ ແລະ ວິທີແກ້ໄຂຕໍ່ກັບຄວາມຕ້ອງການຂອງຕະຫຼາດອາຊຽນ, ຈີນ ແລະ ການສະໜອງດ້ານກະສິກຳໃນປັດຈຸບັນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ກຳນົດວິທີແກ້ໄຂໃນຕໍ່ໜ້າ ເພື່ອກຳນົດກົນໄກປະສານງານຂອງພາກສ່ວນທີ່ກ່ຽວຂ້ອງ ເຊັ່ນ ຜູ້ຜະລິດ, ຜູ້ຊື້, ຜູ້ສະໜອງ, ປັດໄຈການຜະລິດ ແລະ ສະຖາບັນການເງິນ ເພື່ອສ້າງຄວາມເຂັ້ມແຂງຢ່າງຕໍ່ເນື່ອງ ໃນການຫັນປ່ຽນທີ່ແຂງແຮງຂອງພາກທຸລະກິດກະສິກຳ ໂດຍການນຳໃຊ້ກົນໄກການປະສານງານລະຫວ່າງພາກສ່ວນທີ່ກ່ຽວຂ້ອງ, ທັງເພື່ອສ້າງຄວາມມຸ່ງໝັ້ນຈາກຜູ້ເຂົ້າຮ່ວມທັງໝົດ ຕໍ່ແຜນປະຕິບັດງານທີ່ຊັດເຈນ ແລະ ເປັນຂັ້ນຕອນ, ເຊິ່ງຈະເປັນພື້ນຖານສຳລັບຍຸດທະສາດໃນໄລຍະຍາວ ເພື່ອຫັນປ່ຽນທຸລະກິດກະສິກຳລາວ, ສຸມໃສ່ການຈັດຕັ້ງປະຕິບັດ ແລະ ຄວາມຄືບໜ້າທີ່ສາມາດວັດແທກໄດ້ໃນໄລຍະ 5 ປີ 2025 ຫາ 2030. ໃນໂອກາດນີ້, ຂໍຊວນເຊີນບັນດາທ່ານທີ່ມີຄວາມສົນໃຈໃນຕ່ອງໂສ້ທຸລະກິດກະສິກຳເຂົ້າຮ່ວມປຶກສາແລກປ່ຽນຂໍ້ມູນຂ່າວສານໃນກອງປະຊຸມສຳມະນາພິເສດດັ່ງກ່າວ. ສາມາດສອບຖາມຂໍ້ມູນເພີ່ມເຕີມໄດ້ທີ່ຫ້ອງການສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ພະແນກພັດທະນາອົງກອນທຸລະກິດ, ສະມາຊິກ ແລະ ຂໍ້ມູນຂ່າວສານ ຫຼື ສະມາຄົມທຸລະກິດກະສິກຳລາວ. ນາຊາຍທອງປັບປຸງກົນຈັກການຈັດຕັ້ງຫຼາຍຕຳແໜ່ງງານ. ພິທີປະກາດປັບປຸງກົນຈັກການຈັດຕັ້ງ, ຍຸບໂຮມ, ໂອນວຽກງານ ພ້ອມທັງແຕ່ງຕັ້ງຫົວໜ້າຫ້ອງການຂອງເມືອງນາຊາຍທອງ ຈັດຂຶ້ນວັນທີ 22 ຕຸລາ 2025 ທີ່ຫ້ອງວ່າການເມືອງນາຊາຍທອງ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ພົນຈັດຕະວາ ປະລິນຍາເອກ ບົວພັນ ຟອງມະນີ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ມີທ່ານ ສຸລິວັນ ພົມມະຫາໄຊ ເລຂາພັກເມືອງນາຊາຍທອງ ພ້ອມດ້ວຍຄະນະນຳເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ເລຂາພັກບ້ານ, ນາຍບ້ານ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີ, ທ່ານ ພູວອນ ພົງລາດແກ້ວ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງນາຊາຍທອງ ໄດ້ຂຶ້ນຜ່ານມະຕິຕົກລົງໂຮມຫ້ອງການ, ຜ່ານມະຕິຍຸບໜ່ວຍພັກ ແລະ ສ້າງຕັ້ງໜ່ວຍພັກ, ຜ່ານມະຕິຕົກລົງຖອນພະນັກງານກໍ່ສ້າງຮາກຖານ ແລະ ແຕ່ງຕັ້ງເລຂາຄະນະພັກຮາກຖານ, ຜ່ານຂໍ້ຕົກລົງແຕ່ງຕັ້ງພະນັກງານ. ໃນນີ້ໄດ້ປະກາດໂຮມຫ້ອງການພາຍໃນເມືອງໄປຂຶ້ນກັບຄະນະຈັດຕັ້ງເມືອງ ແລະ ຫ້ອງວ່າການເມືອງ, ໂຮມຫ້ອງການແຜນການ ແລະ ການລົງທຶນໄປຂຶ້ນກັບຫ້ອງການການເງິນເມືອງ, ໂຮມຫ້ອງການຊັບພະຍາກອນສິ່ງແວດລ້ອມໄປຂຶ້ນກັບຫ້ອງການກະສິກຳສິ່ງແວດລ້ອມເມືອງ, ໂຮມຫ້ອງການພະລັງງານບໍ່ແຮ່ໄປຂຶ້ນກັບຫ້ອງການອຸດສາຫະກຳການຄ້າເມືອງ ແລະ ມອບໂອນວຽກງານຖະແຫຼງຂ່າວໄປຂຶ້ນກັບຄະນະໂຄສະນາອົບຮົມເມືອງ. ຈາກນັ້ນກໍໄດ້ມອບຮັບຂໍ້ຕົກລົງວ່າດ້ວຍການແຕ່ງຕັ້ງຫົວໜ້າຫ້ອງການຄື ແຕ່ງຕັ້ງທ່ານ ພູວອນ ພົງລາດແກ້ວ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ເປັນຫົວໜ້າຄະນະຈັດຕັ້ງເມືອງ, ແຕ່ງຕັ້ງທ່ານ ທະວີສິດ ພະນະຄອນ ກຳມະການພັກເມືອງ ເປັນຫົວໜ້າຫ້ອງການກະສິກຳສິ່ງແວດລ້ອມເມືອງ, ແຕ່ງຕັ້ງທ່ານ ແສງອຸໄທ ດວງມະນີວົງ ກຳມະການພັກເມືອງ ເປັນຫົວໜ້າຫ້ອງການອຸດສາຫະກຳການຄ້າເມືອງ, ແຕ່ງຕັ້ງທ່ານນາງ ເພັດອຸດອນ ພັນທະນູຊີ ວ່າການຫົວໜ້າຄະນະໂຄສະນາອົບຮົມເມືອງ ເປັນຫົວໜ້າຄະນະໂຄສະນາອົບຮົມ, ແຕ່ງຕັ້ງທ່ານ ພອນຄຳ ວັນນະລາດ ກຳມະການພັກເມືອງ ເປັນຫົວໜ້າຫ້ອງການການເງິນເມືອງ. ນອກຈາກນີ້ຍັງໄດ້ແຕ່ງຕັ້ງເລຂາຄະນະພັກຮາກຖານກຸ່ມບ້ານສອງກຸ່ມ, ໃນນີ້ເຫັນດີແຕ່ງຕັ້ງທ່ານ ລານິນ ລາວັນ ກຳມະການພັກເມືອງ ເປັນເລຂາຄະນະພັກຮາກຖານກຸ່ມບ້ານອີໄລ, ແຕ່ງຕັ້ງທ່ານ ຄຳມູນ ບຸດຕະໂຄດ ກຳມະການພັກເມືອງ ເປັນເລຂາຄະນະພັກຮາກຖານກຸ່ມບ້ານໂພນທອງ ແລະ ໃນຕອນທ້າຍຂອງພິທີ ຍັງໄດ້ຮັບຟັງການໂອ້ລົມຂອງທ່ານ ພົນຈັດຕະວາ ປະລິນຍາເອກ ບົວພັນ ຟອງມະນີ ຕື່ມອີກ. ວາງກຳລັງເຈົ້າໜ້າທີ່ 2015 ສະຫາຍ ປ້ອງກັນງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງສິນຄ້າປະຈຳປີ 2025. ອະນຸກຳມະການປ້ອງກັນງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງຂາຍສິນຄ້າປະຈຳປີ ພ.ສ. 2568 ຄ.ສ. 2025 ເຊິ່ງຈະຈັດຂຶ້ນໃນລະຫວ່າງວັນທີ 1 ຫາວັນທີ 5 ພະຈິກ 2025. ອະນຸກຳມະການປ້ອງກັນງານດັ່ງກ່າວ ໄດ້ສ້າງແຜນງານຈັດວາງກຳລັງປ້ອງກັນຈຳນວນ 2015 ສະຫາຍ, ໂດຍແບ່ງອອກເປັນສອງຈຸໃຫຍ່ຄື ປະຈຳຢູ່ໃນງານບຸນພະທາດຫຼວງ ແລະ ສູນການຄ້າລາວໄອເຕັກ ເພື່ອຮັບປະກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍພາຍໃນງານ. ທ່ານ ພົນຈັດຕະວາ ປະລິນຍາເອກ ບົວພັນ ຟອງມະນີ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຕາງໜ້າອະນຸກຳມະການປ້ອງກັນງານບຸນນະມັດສະການພະທາດຫຼວງ ແລະ ງານວາງສະແດງຂາຍສິນຄ້າປະຈຳປີ ພ.ສ. 2568 ຄ.ສ. 2025 ໄດ້ກ່າວໃນພິທີຖະແຫຼງຂ່າວງານດັ່ງກ່າວໃນວັນທີ 21 ຕຸລາ 2025 ວ່າ ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແມ່ນພັນທະໜ້າທີ່ຂອງທົ່ວປວງຊົນ. ໃນນີ້ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ເປັນເຈົ້າການຈັດຕັ້ງປະຕິບັດ. ເມື່ອໄດ້ຮັບການມອບໝາຍ, ອະນຸກຳມະການໄດ້ມີຂໍ້ຕົກລົງແຕ່ງຕັ້ງກອງເລຂາຊ່ວຍວຽກ ແລະ ໄດ້ສ້າງແຜນງານຈັດວາງກຳລັງປ້ອງກັນຈຳນວນທັງໝົດ 2015 ສະຫາຍ, ໂດຍແບ່ງອອກເປັນສອງຈຸໃຫຍ່ຄື ປະຈຳຢູ່ໃນງານບຸນນະມັດສະການພະທາດຫຼວງ ແລະ ສູນການຄ້າລາວໄອເຕັກ ເພື່ອຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນງານດັ່ງກ່າວ ແລະ ໄດ້ຈັດກຳລັງຕຳຫຼວດຈະລາຈອນລົງປະຈຳຈຸດທາງຄົບ, ທາງແຍກ, ປະຈຳປ້ອມ ເພື່ອລະບາຍການສັນຈອນ, ຕັ້ງຈຸດກວດກາຢູ່ເຂດຊາຍແດນ ຫຼື ປະຕູເຂົ້າອອກນະຄອນຫຼວງ. ນອກນັ້ນຍັງຈັດຕັ້ງກຳລັງປະຈຳການຢູ່ບັນດາຫ້ອງ ແລະ ກອງບັນຊາການ ປກສ ເກົ້າຕົວເມືອງ ເພື່ອກຽມພ້ອມແກ້ໄຂກໍລະນີສຸກເສີນ. ໂອກາດນີ້ ພົນຈັດຕະວາ ປະລິນຍາເອກ ບົວພັນ ຟອງມະນີ ຍັງໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນ, ພະນັກງານລັດຖະກອນ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ, ລວມທັງຊາວຕ່າງປະເທດ ປະຕິບັດຕາມກົດລະບຽບທີ່ຄະນະກຳມະການຈັດງານບຸນວາງອອກຢ່າງເຂັ້ມງວດ, ເປັນຕົ້ນ ຕ້ອງມີຄວາມຮັບຜິດຊອບຕໍ່ຕົນເອງ, ຕໍ່ບຸກຄົນອ້ອມຂ້າງ, ຮັກສາວັດຖຸ, ຊັບສິນຂອງຕົນບໍ່ໃຫ້ຕົກເຮ່ຍເສຍຫາຍ, ບໍ່ຈອດລົດຢູ່ບ່ອນເປົ່າປ່ຽວ ແລະ ບໍ່ຄວນເອົາຊັບສິນເງິນຄຳຈຳນວນຫຼາຍປະໄວ້ໃນລົດ. ເພື່ອປ້ອງກັນບໍ່ໃຫ້ຄົນບໍ່ດີລັກຊັບ ກໍຄືການທຸບແວ່ນລົດ ແລ້ວລັກເອົາວັດຖຸມີຄ່າຂອງທ່ານໄປ ແລະ ກ່ອນຈະອອກຈາກເຮືອນ ຫຼື ສະຖານທີ່ພັກອາໄສ ຕ້ອງໄດ້ກວດກາໄຟຟ້າ, ປັກສຽບ ຫຼື ບ່ອນແຕ່ງກິນ, ການໄຕ້ທູບທຽນບູຊາ ໃຫ້ມີຄວາມຮັບປະກັນ ບໍ່ໃຫ້ມີເຫດອັກຄີໄພເກີດຂຶ້ນ ແລະ ດີແທ້ໃຫ້ມີຜູ້ເຝົ້າເຮືອນ ຫຼື ປ້ອງກັນບໍ່ໃຫ້ພວກຄົນບໍ່ດີສວຍໂອກາດໄປກໍ່ເຫດງັດແງະລັກຊັບຢູ່ເຮືອນຂອງທ່ານ. ສ່ວນການເດີນທາງ, ຜູ້ຂັບຂີ່ລົດຕ້ອງມີສະຕິ, ກຽມເອກະສານລົດ, ໃບຂັບຂີ່ຍານພາຫະນະຢ່າງຄົບຖ້ວນ. ຜູ້ຂັບຂີ່ລົດຈັກຕ້ອງໄດ້ໃສ່ໝວກກັນກະທົບ ທັງຜູ້ຂັບລົດ ແລະ ຜູ້ທີ່ຂີ່ຊ້ອນທ້າຍ. ການມາທ່ຽວຫຼິ້ນໃນງານບຸນຕ້ອງມີສະຕິ, ຮັກສາເຄື່ອງຂອງໃຫ້ດີ. ການພາຍຖົງຕ້ອງພາຍບ່ຽງມາທາງດ້ານໜ້າ ເພື່ອປ້ອງກັນບໍ່ໃຫ້ພວກມິດສາຊີບ ລ່ວງກະເປົາ ຫຼື ແຫກກະເປົາ ລັກເອົາຊັບສິນຂອງທ່ານ ແລະ ຖ້າມີລູກຫຼານມາທ່ຽວໃນງານບຸນ ຕ້ອງຂຽນຊື່, ເບີໂທລະສັບຂອງຜູ້ປົກຄອງ ຫຼື ເບີໂທຜູ້ເປັນພໍ່ແມ່ ແລ້ວໃສ່ໃນຖົງຜູ້ເປັນລູກຫຼານ. ເວລາພັດຫຼົງກັນຈຶ່ງສະດວກໃຫ້ແກ່ເຈົ້າໜ້າທີ່ໃນການປະສານຫາຜູ້ປົກຄອງມາຮັບເອົາລູກຫຼານຂອງຕົນ. ນອກຈາກນີ້, ຫ້າມນຳເອົາອາວຸດ, ທາດແຕກ, ທາດລະເບີດ, ໝາກກະໂພກ, ບັ້ງໄຟດອກ, ໂຄມໄຟລອຍ ແລະ ວັດຖຸສິ່ງຂອງທີ່ຕ້ອງຫ້າມອື່ນໆເຂົ້າໄປໃນງານບຸນ, ຍົກເວັ້ນສະເພາະເຈົ້າໜ້າທີ່ປ້ອງກັນ. ຖ້າບຸກຄົນ, ນິຕິບຸກຄົນໃດມີຄວາມຕ້ອງການນຳໃຊ້ໂດຣນເພື່ອບິນຖ່າຍພາບມຸມສູງ, ຕ້ອງໄດ້ມາລົງທະບຽນ ຫຼື ຂໍອະນຸຍາດນຳອະນຸກຳມະການຈັດງານບຸນເພື່ອພິຈາລະນາ. ການມາທ່ຽວຫຼິ້ນໃນງານບຸນ ຂໍໃຫ້ທຸກທ່ານທ່ຽວຊົມດ້ວຍຄວາມເບີກບານມ່ວນຊື່ນ, ພ້ອມທັງຮັກສາໄດ້ວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດໄວ້ໃຫ້ໝັ້ນຄົງຕະຫຼອດໄປ. ພາຍຫຼັງທີ່ໄດ້ຮັບການຕົກລົງມອບຄວາມຮັບຜິດຊອບ, ທາງອະນຸກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບຂອງຂ້າພະເຈົ້າ ກໍໄດ້ມີການແຕ່ງຕັ້ງຄະນະຮັບຜິດຊອບ, ຈັດວາງກຳລັງ, ກຽມພ້ອມກຳລັງທັງສອງກຳລັງ, ຮັບປະກັນຄວາມສະຫງົບ. ເອີ້ນວ່າກຳລັງພວກເຮົາກໍໄດ້ປະກອບສ່ວນກໍ 2,000 ກວ່າສະຫາຍໃນການກະກຽມເຂົ້າຮ່ວມ ແລ້ວຈັດວາງໃສ່ໃນສອງຈຸດທີ່ທາງອະນຸກຳມະການຈັດງານບຸນພວກເຮົາກະກຽມ. ເປັນຕົວໜຶ່ງນະ ເປັນຈຸດເດີ່ນພະທາດຫຼວງນີ້, ເດີ່ນສະໜາມຫຼວງນີ້, ບ່ອນຈະຈັດງານວາງສະແດງສິນຄ້າ ແລະ ງານສະແດງຕ່າງໆ. ສອງ ແລະ ເປັນຈຸດຢູ່ສູນການຄ້າລາວໄອເຕັກ ຈະວາງສະແດງສິນຄ້າ ກໍຄືໄດ້ ທາງຄະນະຮັບຜິດຊອບໄດ້ສະເໜີໄປແລ້ວນັ້ນ. ຖືວ່າມາຮອດຈຸດໄລຍະນີ້ນີ້ ກໍແມ່ນມີຄວາມພ້ອມ 100 ເປີເຊັນນັ້ນແຫຼະ ເລື່ອງກຳລັງຂອງເຮົາ ໃນການຈັດວາງ ໃນການຂຶ້ນແຜນແຕ່ລະຈຸດແຕ່ລະບ່ອນ ເພື່ອຮັບປະກັນຄວາມສະຫງົບ. ແຕ່ເຖິງເລື່ອງໃຫຍ່ກໍຢ່າ ເພາະວ່າພວກເຮົາເຂົ້າໃຈວ່າວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບນີ້ ຖ້າມາມອບໃຫ້ແຕ່ສອງກຳລັງຂອງເຮົານີ້ ກໍຄິດວ່າມັນກໍຍັງພົບຄວາມຫຍຸ້ງຍາກຢູ່. ກໍຂໍຮຽກຮ້ອງໃຫ້ບັນດາທ່ານ ການຈັດຕັ້ງທຸກພາກສ່ວນນັ້ນແຫຼະ ພະນັກງານ, ລັດຖະກອນ, ພໍ່ແມ່ປະຊາຊົນ, ທະຫານ, ຕຳຫຼວດທຸກພາກສ່ວນ ໃຫ້ຄວາມຮ່ວມມືນັ້ນແຫຼະ ເປັນອັນໜຶ່ງອັນດຽວກັນ. ເອີ້ນວ່າ ເພິ່ນວ່າກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບນີ້ແມ່ນຢູ່ທົ່ວປວງຊົນຮອບດ້ານ. ເຈົ້າຄິດວ່າເປັນຄວາມຈຳເປັນທີ່ພວກເຮົາຈະຕ້ອງຮ່ວມກັນ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຍົກສູງການຮ່ວມມືດ້ານກະສິກຳໃນຂອບໜຶ່ງແລວໜຶ່ງເສັ້ນທາງ. ຫໍວາງສະແດງສາກົນຂອງງານຕະຫຼາດນັດຄັ້ງນີ້ ໄດ້ເຕົ້າໂຮມ 66 ວິສາຫະກິດທີ່ມາຈາກ 19 ປະເທດ ແລະ ເຂດແຄວ້ນຂອງຫ້າທະວີບ, ລວມມີໄທ, ບຣາຊິນ, ອີຕາລີ, ມາເລເຊຍ, ນູແວນຊີລັງ, ອູກັນດາ ແລະ ປະເທດອື່ນໆ ໄດ້ສະແດງໃຫ້ເຫັນເຖິງຜົນງານການຮ່ວມມືດ້ານກະສິກຳລະຫວ່າງປະເທດຄູ່ຮ່ວມໜຶ່ງແລວໜຶ່ງເສັ້ນທາງ. ໃນຊຸມປີມໍ່ໆນີ້, ຈີນໄດ້ຕັ້ງໜ້າເຂົ້າຮ່ວມການຄຸ້ມຄອງບໍລິຫານສະບຽງອາຫານ ແລະ ກະສິກຳສາກົນ, ເຊິ່ງໄດ້ຮ່ວມກັບປະເທດທີ່ກ່ຽວຂ້ອງປະກາດວິໄສທັດ ແລະ ເຄື່ອນໄຫວຊຸກຍູ້ການຮ່ວມມືດ້ານກະສິກຳ ພາຍໃຕ້ຂອບການຮ່ວມມືໜຶ່ງແລວໜຶ່ງເສັ້ນທາງ ມີເກືອບ 90 ປະເທດຄູ່ຮ່ວມ ແລະ ອົງການຈັດຕັ້ງສາກົນ ໄດ້ລົງນາມເອກະສານຮ່ວມມືດ້ານກະສິກຳ ແລະ ການປະມົງຈຳນວນ 100 ກວ່າສະບັບ, ເຊິ່ງໄດ້ຊຸກຍູ້ການພັດທະນາກະສິກຳແບບທັນສະໄໝ ແລະ ສ້າງລາຍຮັບເພີ່ມໃຫ້ຊາວກະສິກອນຂອງປະເທດຄູ່ຮ່ວມໜຶ່ງແລວໜຶ່ງເສັ້ນທາງ. ຝຣັ່ງປະກາດເຕືອນໄພໄຂ້ຫວັດສັດປີກຂຶ້ນເປັນລະດັບສູງ. ປັດຈຸບັນປະເທດຝຣັ່ງໄດ້ລາຍງານການລະບາດ ຂອງໄຂ້ຫວັດສັດປີກຢູ່ຟາມສັດລ້ຽງສອງແຫ່ງ ແລະ ສັດປີກທີ່ລ້ຽງພາຍໃນບ້ານສາມແຫ່ງ. ໂດຍກໍລະນີທຳອິດໄດ້ຖືກກວດພົບໃນກາງເດືອນຕຸລາທີ່ຟາມລ້ຽງໄກ່ ແລະ ນົກກະທາທາງພາກເໜືອຂອງປະເທດຝຣັ່ງ. ທັງນີ້ໄຂ້ຫວັດສັດປີກທີ່ມີເຊື້ອພະຍາດຮ້າຍແຮງ ເປັນພະຍາດຕາມລະດູການທີ່ແຜ່ລາມໂດຍນົກອົບພະຍົບ, ເຮັດໃຫ້ຟາມລ້ຽງສັດປີກຫຼາຍແຫ່ງຕ້ອງຄັດສັດທີ່ຕິດເຊື້ອອອກເປັນຈຳນວນຫຼາຍ 10 ລ້ານໂຕທົ່ວໂລກ ແລະ ສົ່ງຜົນກະທົບຕໍ່ການຜະລິດ ແລະ ການສ້າງຄວາມກັງວົນກ່ຽວກັບການຕິດຕໍ່ຂອງມະນຸດ. ຂ່າວພະຍາກອນອາກາດ. ແຈ້ງເຕືອນໄພພາຍຸດີເປຣສຊັນ ປະຈຳວັນທີ 23 ຕຸລາ 2025. ພາຍຸໝູນເຂດຮ້ອນເຟິງເຊິນ ໄດ້ອ່ອນກຳລັງລົງ ກາຍເປັນພາຍຸດີເປຣສຊັນ ກຳລັງເຄື່ອນທີ່ຢູ່ໃກ້ແຄມຝັ່ງພາກກາງປະເທດຫວຽດນາມ. ຄາດວ່າໃນຕອນບ່າຍມື້ນີ້ຈະສືບຕໍ່ເຄື່ອນທີ່ເຂົ້າພາກກາງປະເທດຫວຽດນາມ. ຫຼັງຈາກນັ້ນຈະສືບຕໍ່ອ່ອນກຳລັງລົງຕື່ມອີກ, ກາຍເປັນຫຍ່ອມຄວາມກົດດັນອາກາດຕ່ຳ, ເຊິ່ງຈະເຮັດໃຫ້ຈະມີຝົນຕົກໃນລະດັບຄ່ອຍຫາປານກາງ ແລະ ຈະຕົກໜັກຢູ່ບາງທ້ອງຖິ່ນແຂວງພາກກາງ ແລະ ພາກໃຕ້, ພ້ອມຈະມີລົມພັດແຮງຢູ່ເກືອບທົ່ວໄປຢູ່ໃນແຕ່ລະພາກ. ດັ່ງນັ້ນ, ຈຶ່ງແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງທ້ອງຖິ່ນ, ອົງການຈັດຕັ້ງທຸກພາກສ່ວນຢູ່ເຂດພາກກາງ ແລະ ພາກໃຕ້, ຈົ່ງມີສະຕິລະມັດລະວັງຕົວ ແລະ ກຽມພ້ອມຮັບມືຕໍ່ສະພາບຝົນຕົກໜັກ ແລະ ລົມພັດແຮງ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 23 ຕຸລາ 2025 ຫາເວລາ 7 ໂມງຂອງວັນທີ 24 ຕຸລາ 2025. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ, ຊຽງຂວາງ, ອາກາດເຢັນຫາໜາວເຢັນໃນຕອນເຊົ້າ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 13 ຫາ 23 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດເຢັນໃນຕອນເຊົ້າ, ສ່ວນຕອນບ່າຍອາກາດຮ້ອນ, ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 15 ຫາ 32 ອົງສາ. ນະຄອນຫຼວງວຽງຈັນ, ອາກາດຮ້ອນໃນຕອນບ່າຍ, ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 21 ຫາ 32 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ອາກາດເຢັນໃນຕອນເຊົ້າ, ຍັງຈະມີຝົນຕົກໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ມີລົມພັດແຮງຢູ່ທົ່ວໄປ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 20 ຫາ 30 ອົງສາ. ແຂວງໄຊສົມບູນ, ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຄຸມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 14 ຫາ 29 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ, ອັດຕະປື, ອາກາດຮ້ອນໃນຕອນບ່າຍ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງຢູ່ທົ່ວໄປ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 35 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 21 ຫາ 30 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດເຢັນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ມີລົມພັດແຮງຢູ່ທົ່ວໄປ. ເນື້ອທີ່ການປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 14 ຫາ 24 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ.